ກໍອາດຈະມີຫຼາຍຄົນເນາະ ຄິດຄືກັນວ່າ ບໍ່ເຮັດດອກປະກັນນະ ເຮັດໄປເຮັດຫຍັງ ຕາຍໄປກໍເອົາຫຍັງໄປບໍ່ໄດ້ນະ. ແມ່ນແລ້ວ ຖ້າຕາຍແລ້ວເອົາຫຍັງໄປບໍ່ໄດ້ນະ ເວົ້າຖືກປານເອົາກຳປັ້ນທຸບດິນພຸ້ນລະ. ຄົນເຮົາໃນເມື່ອມື້ນັ້ນມາເຖິງນະ ຊິເອົາຫຍັງໄປໄດ້? ແຕ່ຢ່າລືມວ່າ ຢ່າງໜ້ອຍມັນມີລາຍຈ່າຍທີ່ຕ້ອງເກີດຂຶ້ນຢ່າງແນ່ນອນຢູ່ແລ້ວ ເມື່ອມື້ນັ້ນມາເຖິງຫັ້ນນະ. ລອງນຶກພາບເບິ່ງ ແມ່ນໃຜຈະເປັນຄົນມາຈ່າຍໃນຕອນນັ້ນ ເວລານັ້ນ? ຖ້າໄດ້ກຽມໄວ້ຢ່າງພຽງພໍຮຽບຮ້ອຍແລ້ວນະ ແມ່ນລະ ປະກັນນີ້ບໍ່ຈຳເປັນຕ້ອງເຮັດ ເພາະວ່າຄົງຊິບໍ່ລຳບາກໃຜ ຄົງຊິບໍ່ເດືອດຮ້ອນໃຜ. ແລະກໍຢ່າລືມອີກຢ່າງໜຶ່ງວ່າ ຄົນທຸກຄົນນີ້ລ້ວນແຕ່ມີພາລະ ນອກຈາກລາຍຈ່າຍໃນງານສີດຳແລ້ວ ຍັງມີພາລະທີ່ເຮົາເຄີຍຮັບຜິດຊອບ ເຊັ່ນ ບາງທີອາດຈະຍັງລ້ຽງດູພໍ່ແມ່, ລູກກຳລັງຮຽນ, ຍັງເປັນໜີ້ເປັນສິນ, ຍັງຜ່ອນລົດຢູ່ກໍມີ, ຍັງຜ່ອນດິນຢູ່ຫຼືບໍ່? ສິ່ງຕ່າງໆເຫຼົ່ານີ້ແຫຼະຄືພາລະ ລາຍຈ່າຍແຕ່ລະມື້ແຕ່ລະວັນຂອງຄອບຄົວ ແມ່ນໃຜຈະເປັນຄົນມາຮັບຜິດຊອບຕໍ່? ມີເຫຼືອໄວ້ໃຫ້ຄົນເບື້ອງຫຼັງແລ້ວບໍ່? ຄຳຖາມຕ່າງໆເຫຼົ່ານີ້ແຫຼະທີ່ເປັນໜ້າຄິດວ່າເປັນຫຍັງຕ້ອງເຮັດປະກັນ, ເປັນຫຍັງຕ້ອງມີປະກັນມາຊ່ວຍແບ່ງເບົາ. ສິ່ງທີ່ຂ້າພະເຈົ້າເວົ້າມານີ້ນະ ຖ້າຫາກວ່າເຮົາບໍ່ຕ້ອງການດອກ, ບໍ່ສຳຄັນດອກສຳລັບຄອບຄົວເຮົານະ, ຖືກແລ້ວ ປະກັນນີ້ບໍ່ຈຳເປັນຕ້ອງເຮັດ. ຄົນທີ່ເຮັດປະກັນຄືຄົນທີ່ຫ່ວງຄອບຄົວ, ຄົນທີ່ເປັນຫ່ວງຄົນເບື້ອງຫຼັງ ວ່າຫາກມື້ໃດມື້ໜຶ່ງ ຫາກເກີດຫຍັງຂຶ້ນກັບຕົວເອງກ່ອນ, ຄົນເບື້ອງຫຼັງຈະຢູ່ຈັ່ງໃດ? ຄົນທີ່ເຮົາຮັກຊິຢູ່ຈັ່ງໃດ? ບັນດາພາບຕ່າງໆທີ່ເປັນຄຳຖາມຢູ່ໃນຫົວນີ້ລະ ທີ່ເຮັດໃຫ້ຄົນຈຳນວນໜຶ່ງຕ້ອງຕັດສິນໃຈມາເຮັດປະກັນນະ. ຖ້າຫາກຄິດວ່າປະກັນນີ້ບໍ່ເປັນປະໂຫຍດດອກ, ບໍ່ສຳຄັນດອກ, ບໍ່ຕ້ອງການດອກປະກັນນີ້ນະ, ກະຖືກແລ້ວທີ່ຄຳວ່າເຮັດໄປເຮັດຫຍັງປະກັນ. ສິ່ງຕ່າງໆເຫຼົ່ານີ້ມັນຂຶ້ນກັບມຸມມອງຂອງແຕ່ລະຄົນເນາະ. ບາງຄົນກະເຮັດປະກັນ, ບາງຄົນກະບໍ່ເຮັດປະກັນ. ມັນຂຶ້ນຢູ່ກັບການວາງແຜນຂອງໃຜຂອງມັນເນາະ. ຂໍຂອບໃຈ.